ຫ້ອງນ້ຳນີ້ ຈັກຊິເອົາ ມີຢູ່ສອງຕົວຢ່າງເນາະ ດຽວແນະນຳແລ້ວໃຫ້ພີ່ນ້ອງ FC ກໍເຫັນດີນຳ ຫຼືວ່າບໍ່ເຫັນດີນຳກໍຈັ່ງວ່າກັນ. ຄືຕໍ່ກະເທີບລົງມາໝ່ອງນີ້ພີ່ນ້ອງເອີຍ ຢູ່ທາງເທິງນີ້ແຫຼະ ຕໍ່ດຶງມານີ້ປະມານ 3 ແມັດເນາະ ດຶງມານີ້ປະມານ 3 ແມັດ ເສົານີ້ກໍໃຊ້ຢູ່ປະມານສາມເສົາ ສາມເສົາ ແລະ ຫ້ອງໜຶ່ງນີ້ເຮົາເຮັດຫ້ອງນ້ຳເນາະ ເຮັດຫ້ອງນ້ຳຕົວນີ້ກໍໄດ້ ຢູ່ນີ້ເນາະ ນ້ຳມັນໄຫຼລົງໄປພຸ້ນພໍດີພີ່ນ້ອງເອີຍ ອາດຈະເໝາະຢູ່ນີ້ເນາະ ຕາມທີ່ຜູ້ແຊງ ບ່ອນອາບນ້ຳ ເຮືອນຄົວ ຕົວນັ້ນເປັນຫ້ອງຄົວ ຖ້າເຮັດຢູ່ນີ້ບາດນີ້ ຖ້າເຮັດຢູ່ນີ້ເດີພໍ່ເດີ 3 ຄູນ 2 3 ຄູນ 2 ເຮືອນປູນາເນາະ ແມ່ນ. ແລ້ວລະບໍ່ຊ່າງເຮົາເນາະພີ່ນ້ອງເນາະ ຊ່ວງຄ່ອຍຄ່ຳລົງແລງເດ້ ຊິພາກັນກັບແລ້ວບໍ່ຈັກນີ້ເນາະ ເມືອແລ້ວບໍ່ພໍ່? ອໍ ໄປຮັບເມຍ ຢູ່ໃສຫັ້ນນະ? ອໍ ເດີ ອັນພໍດີແລ້ວ ຈັກໜ່ອຍເຮົາມີແນວເວົ້ານຳເດີ. ໂດຍໆ ເອົາເດີ ຖ້າຢູ່ນີ້ເດີ ເອົາ ເຈົ້າໄປຮັບອັນເມຍເຈົ້າແລ້ວ ພໍດີແລ້ວ. ເອົາ ນັ້ນແຫຼະພີ່ນ້ອງເນາະ ມາພົບມາເຈີກັນຢູ່ໜ້າບ້ານເຮືອນຊານຂອງທາງນ້ອງນ້ຳເດີພີ່ນ້ອງເນາະ ຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເນາະ ກະມີວຽກ ກະມີແນວມາຄຸຍ ແລ້ວກະມາແຈ້ງໃຫ້ພີ່ໃຫ້ນ້ອງ FC ໄດ້ຮັບຮູ້ ແລ້ວກະຕິດຕາມນຳກັນອີກເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເດີ. ເນາະ ສຳລັບທາງບ້ານເຮືອນຊານຂອງທາງນ້ອງນ້ຳນີ້ກະ ສິ່ງທີ່ເຮົາຕິດຕາມ ແລ້ວກະເປັນສະພານບຸນໃຫ້ທາງຜູ້ໃຫຍ່ເນາະ ວັນເວລາ ເພິ່ນກະໄດ້ບອກທາງບໍ່ຊຽງ ແລ້ວກະແຈ້ງພໍ່ແມ່ພີ່ນ້ອງໄປແລ້ວເນາະ ກະວັນທີ 5 ເດືອນຊິມານີ້ແຫຼະພີ່ນ້ອງເນາະ ຫຼືວ່າເດືອນ 4 ເດືອນເມສາ ມື້ດີມື້ງາມ ມື້ຂຶ້ນບ້ານຂຶ້ນຊານ ຈະມາຮອດນີ້ແຫຼະພີ່ນ້ອງເນາະ. ເອົາ ກະແຈ້ງໄປແລ້ວເນາະ ດຽວຈັ່ງວ່າກັນບາດນີ້ພີ່ນ້ອງເນາະ. ພໍດີກະທາງບໍ່ຊຽງເນາະ ຄລິບທີ່ແລ້ວກະໄດ້ພູດໄດ້ຄຸຍແບບພໍຄ່າວໆເນາະ ພໍດີວ່ານຳບໍ່ຊຽງນີ້ມີງົບສ່ວນທີ່ຍັງເຫຼືອຢູ່ ເນື່ອງຈາກຊື້ສີ ແລ້ວກະຊື້ແຮ່ຊື້ຊາຍມາມອບໃຫ້ທາງຕໍ່ເຕີມບ້ານເຮືອນຊານຂອງທາງນ້ອງນ້ຳເນາະ ແລ້ວກະຍັງເຫຼືອຢູ່ 2 ລ້ານກີບ. ແລ້ວບັດນີ້ບໍ່ຊຽງກະໄດ້ໂທພູດຄຸຍກັບທາງຜູ້ໃຫຍ່ໃຈບຸນເນາະ ຫຼືວ່າທາງພໍ່ສົມຫວັງ ແລ້ວກະທາງແມ່ເພັນປະພາເນາະ ວ່າຈະຊ່ວຍເຫຼືອທາງນ້ອງເພິ່ນແບບໃດ ສິ່ງທີ່ຈຳເປັນທີ່ສຸດເນາະ. ກະເລີຍທາງພໍ່ເພິ່ນກະໄດ້ຕິດຕໍ່ມາຫາທາງບໍ່ຊຽງເນາະ ພີ່ນ້ອງເນາະ ກະເລີຍເອົາເລື່ອງຫ້ອງນ້ຳບາດນີ້ເນາະ. ທາງພໍ່ເພິ່ນກະວ່າເອົາເລື່ອງຫ້ອງນ້ຳ ນຳບໍ່ຊຽງນີ້ມີຢູ່ 2 ລ້ານກີບ ແລ້ວກະທາງພໍ່ເພິ່ນຝາກມາເພີ່ມອີກເນາະ 4 ລ້ານກີບເນາະ ພີ່ນ້ອງເນາະ. ເທົ່າກັບຕອນນີ້ກະມີຢູ່ 6 ລ້ານກີບເນາະ ງົບສຳລັບທາງຫ້ອງນ້ຳຂອງທາງນ້ອງນ້ຳນີ້ແຫຼະ ພີ່ນ້ອງເນາະ. ນັ້ນກະຊິໄດ້ໄປພູດຄຸຍຖາມເບິ່ງທາງຊ່າງນຳວ່າຄ່າຈ້າງນີ້ເພິ່ນຊິເອົາເທົ່າໃດເນາະ. ຫ້ອງນ້ຳນີ້ກະເຮົາຈະເຮັດຢູ່ໂຊນໃສເດ້ພີ່ນ້ອງເນາະ. ຖ້າວ່າຊິຕໍ່ໄປຂ້າງຫຼັງພຸ້ນ ບັດເຮັດຄືເຮືອນນ້ອງໄຊ ບັດຈັກຊິວ່າແນວໃດເນາະ ຫຼືວ່າເຮັດໝ່ອງທີ່ລາວຂຸດໝ່ອງເກົ່າຫັ້ນບໍ່ ຫຼືວ່າຈັ່ງໃດເນາະ. ຖ້າຂຸດຢູ່ໝ່ອງເກົ່າຫັ້ນກະແມ່ນເອົາຄວາມກວ້າງຄວາມຍາວກະຊິປະມານ 3 ຄູນ 2 ເນາະ ພໍດີພໍງາມຫັ້ນແຫຼະພີ່ນ້ອງ. ກະບໍ່ ງົບກະບໍ່ບານປາຍ ເພາະວ່າເຮົາກະຮູ້ປະມານມາແລ້ວນະພີ່ນ້ອງເນາະ. ເອົາເນາະ ຖືວ່າເປັນເລື່ອງດີສຳລັບທາງນ້ອງນ້ຳເນາະ ຈົບຈາກເຮືອນຊານກະມາຕໍ່ກັນທາງຫ້ອງນ້ຳພີ້ບາດນີ້ເນາະ. ອັນນີ້ກະສົມທົບຊ່ອຍກັນເນາະພີ່ນ້ອງເນາະ ມີຢູ່ງົບ 6 ລ້ານກີບ ຈັ່ງໃດກະບໍ່ພໍດອກເນາະ ເພາະວ່າສະເພາະຄ່າຊ່າງນີ້ກະເຕັມທີ່ນີ້ປະມານ 4 ລ້ານນີ້ແລ້ວ ຕາມທີ່ບໍ່ຊຽງຄິດວ່ານີ້ເນາະ. ແຕ່ວ່າແຮ່ຊາຍນີ້ມີແລ້ວເນາະ ບໍ່ຊຽງສັ່ງໝົດແລ້ວ ອັນຊິຂາດກະປູນ ກັບໄມ້ຫຼັງຄາ ດິນບລັອກ ຫຼືວ່າຄ່າຊ່າງ ປະມານນີ້ແຫຼະເນາະ ສຳລັບທາງຫ້ອງນ້ຳເນາະ. ກິ່ນທາສີກະຍັງກິ່ນຫອມຫວຍໆຢູ່ນີ້ພີ່ນ້ອງເນາະ. ກຳລັງເລີ່ມເລັ່ງທາສີ ສີນີ້ກະເຫຼືອຢູ່ ຊື້ມາເພີ່ມປ໋ອງໜຶ່ງເນາະ ໃຫ້ເພິ່ນທາເສົາຫັ້ນແຫຼະພີ່ນ້ອງເນາະ. ກັບປະດົງບັນໄດລູກຕິ່ງຫັ້ນແຫຼະເນາະ ໄລ່ລົງມາ. ເອົາໄປ ລົມແທ້ນີ້ເນາະ. ບັນໄດເຮົາເນາະ ໃກ້ແລ້ວນີ້. ໂອ້ ເປັນດີເດີ. ປ້າ ໝາກກ້ວຍນີ້ເນາະ ມາລືມເບິ່ງອັນນີ້ ຍັງກຸກເດຍແທ້ນີ້ບໍ່. ໂອ້ຍ ສະເພາະຫວີດຽວນີ້ມັນຮອດ 20 ໜ່ວຍເດ້ 30 ພຸ້ນບໍ່ຈັກນີ້ເນາະ. ກ້ວຍເຈົ້າບໍ່? ໂອ້ ໂພດອີ່ຫຼໍນີ້ເນາະ ກໍກ້ວຍກະ ຊ່ຳຮອດອັນກົກໄມ້ອັນຢູຄາເດ້ ໃກ້ແລ້ວເດ້ນີ້. ວັນທີ 5 ນີ້ລົກພໍດີເລີຍນີ້ ໃສ່ລາບຊີ້ນ. ໂອ້ ຍັງບໍ່ທັນໃຫຍ່. ຮະ? ຍັງບໍ່ທັນໃຫຍ່. ເດ້ ຜັກບົວນີ້ໄດ້ແລ້ວນີ້. ເອົາເນາະ ອັນທີມງານເພິ່ນເຂົ້າມາຢູ່ບໍ່ເນາະ? ບໍ່ເຫັນ. ຫຶ? ມັນເຂົ້າເມືອລະ. ເອີ ເຂົາເຈົ້າເດີນທາງມື້ນີ້ເນາະ. ໂດຍ. ແມ່ນນະ ເດີນທາງມື້ນີ້ກໍແມ່ນຈັ່ງຂຶ້ນມາໃໝ່ ວັນທີ 1 ພຸ້ນບໍ່ຈັກ. ເຂົາເຈົ້າຂຶ້ນມາ ບໍ່ຊຽງກໍຊິລົງໄປບາດນີ້ ສະຫຼັບກັນ. ເອີ ເນາະ ເນາະ ທາງຊ່າງເນາະ ກຳລັງອັນລໍປັ່ນບໍ່ນີ້? ໂດຍ. ບໍ່ໄດ້ມີອັນນັ້ນຊ້ຳເນາະ ຟອງນ້ຳຊ້ຳ. ຟອງນ້ຳມີຢູ່ບໍ່ຊ່າງ? ຟອງນ້ຳປັ່ນປູນມີຢູ່ບໍ່? ອໍ ຕ້ອງໃຊ້ຟອງນ້ຳໄດ້ປັ່ນ ມັນຈັ່ງງາມ ມັນຈັ່ງກ້ຽງ. ເອົາຂີ້ແບ້ເລີ່ມມາໃສ່ ມັນຈັ່ງງາມເນາະ. ໂດຍ. ຫາຂີ້ແບ້ມາໃສ່. ແລ້ວພໍດີແລ້ວເຮືອນເຈົ້າມື້ນີ້ເນາະ. ໂດຍ. ຈົບແລ້ວ ປິດຈອບຕອນແລງເລີຍ. ເຮືອນຊ່າງກໍຊິໄດ້ໄປຕໍ່ພຸ້ນລະ ບ້ານນ້ອງປູນາ. ເຮັດຫ້ອງນ້ຳຕໍ່. ດຽວລໍອັນທາງຊ່າງນີ້ເພິ່ນມາກ່ອນພີ່ນ້ອງເອີຍເນາະ ວ່າເຮົາມີວຽກຄຸຍກັນກ່ຽວກັບເລື່ອງຫ້ອງນ້ຳນີ້ແຫຼະ ຖາມເບິ່ງເນາະ. ອໍ ອັນນີ້ເຫຼືອບໍ່ອັນນີ້ນະຊ່າງ? ບໍ່ ຍັງຢູ່ ຍັງບໍ່ທັນເຕັມຕົວນີ້. ອໍ ເຮັດທາງແລ້ວເພິ່ນຍັງໄປເອົາເມຍເພິ່ນທຳແລ້ວ ອັນຕົວນີ້ເນາະ. ໂດຍ ອັນເທິງນີ້. ໂອ້ ເພື່ອຊິແຫ້ງກໍໃຊ້ເວລາເຕີບໄດ໋ຊະນີ້ເນາະ. ແຕ່ວ່າປັ່ນອັນນີ້ນີ້ໜ້າຊິໄດ້ຢູ່ເນາະ. ໂດຍ. ປັ່ນອີກຈັກໜ້ອຍນີ້. ສີຍັງເຫຼືອຫຼາຍຢູ່ບໍ່ອ້າຍ? ຄັນວ່າອັນນັ້ນກະທາເບິດເລີຍແລ້ວເສົາຂ້າງລ່າງ ດຽວອັນນັ້ນກະຊິໃຫ້ທາງຄອບຄົວເພິ່ນອັນນັ້ນກະໄດ້ ໄວ້ໃຫ້ນ້ອງນ້ຳທາກະໄດ້ ຊື້ລູກກິ້ງມາຈຸ່ມ ຍັງຢູ່ລະບໍ່ລູກກິ້ງເຮົາ? ຍັງຢູ່. ຍັງ. ລູກກິ້ງຈຸ່ມແລ້ວກະທາຕາມເສົານີ້ແຫຼະ ໄດ້ອີກດອກ ດຽວຊິທາງນ້ອງນ້ຳທາກະໄດ້ມື້ອື່ນ. ກັບອັນໂຕນີ້ແຫຼະ ບັນໄດນີ້ເນາະ ເນີ້ຍບັນໄດເກັບແລ້ວກະທາ ກັບອັນລົງມາກິ້ງແຖວເສົາ ໄດ້ເບິດຫັ້ນແຫຼະເນາະ. ທາກັນໄວ້ ທາໃຫ້ເບິດສີຫັ້ນແຫຼະ ຄັນຊິເວົ້າກໍບໍ່ຢາກໃຫ້ເກັບໄວ້ເນາະ ເກັບໄວ້ມັນກໍດຽວມັນຊິເສຍຊື່ໆ ທາໃຫ້ເບິດເລີຍ. ປູນເຮົານີ້ໜ້າຈະເຫຼືອຢູ່ສອບໜຶ່ງອັນນີ້ເນາະ. ບໍ່ເປັນຫຍັງເນາະ ເກັບໄວ້ ເພາະວ່າຍັງມີງານໃຊ້ຕໍ່ອີກຢູ່ແລ້ວ. ເອົາ ອັນຊ່າງເຮົາຮັບລາງວັນແລ້ວບໍ່? ໂດຍ. ຮຽບຮ້ອຍແລ້ວເນາະ. ໂອ້ ຄັກແລ້ວບັດນີ້ເນາະ. ເອີ ຖືກເລກລາງວັນໃຫຍ່ເລີຍມື້ນີ້. ໂອ້ ຮຽບຮ້ອຍແລ້ວເນາະ. ທາງນ້ອງນ້ຳເນາະ ເປັນຈັ່ງໃດ ທາງອັນໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງ ຫາກະມາກິນ. ອັນໃດເກາະ? ຫາກະມາ. ໂດຍ. ເອີ ໂອ້ ລືມມາເອົາເຂົ້າບາດນີ້ ປົກກະຕິຄືວ່າໜຶ້ງແຕ່ບ່າຍໂມງ. ໂອ້ ເນາະ. ເອົາ ອັນນັ້ນເນາະ ດຽວລໍທາງອັນຊ່າງເພິ່ນມາກ່ອນເນາະ ພໍດີບໍ່ຊຽງມີແນວເວົ້ານຳ ແລ້ວກໍມີແຈ້ງເພີ່ມເຕີມນຳເດີ. ໂດຍ. ດຽວລໍຊ່າງແຫຼ້ ແລ້ວລາວຊື່ຊ່າງແຫຼ້ເນາະ. ໂດຍ. ດຽວລໍຈັກໜ້ອຍກ່ອນພີ່ນ້ອງ. ເນາະ ມາພີ່ນ້ອງ ຊ່າງມາແລ້ວເນາະ ຄຸຍວຽກກັນກ່ອນ. ຄຸນ້ອຍບໍ່ມີບໍ່? ຍັງໃສ່ໝໍ້ບໍ່ນັ້ນນະ? ຕ້ອງຄຸນ້ອຍນຳເນາະ ພໍດີຄຸນ້ອຍຫິ້ວໃສ່. ເອົາ ເອົາປັ່ນຕົວນີ້ເນາະ ມັນແຫ້ງຈັກໜ້ອຍ. ເອົາແບບ ແບບມັນຈູດເລີຍຕິ. ໂອ້ ເນາະ ແບບຈູດເລີຍນະ ຄັນຊິເວົ້າກະເນາະ. ເອົາ ໂອເຄ ສາພໍ່ມາຄຸຍວຽກຄຸຍງານນີ້ແຫຼະ ມາຕໍ່ກັນເນາະ. ເອົາ ອອກມາພີ້ກ່ອນກໍໄດ້. ເກີດຊ່າງໂຕກໍອ້ອຍມາຈົນຕາໄດ້ ເກີດຍິງມາ ເພາະວ່າຈົບຈາກເຮືອນແລ້ວມື້ນີ້ເນາະ. ຈົບຈາກເຮືອນແລ້ວກໍ ແຕ່ວ່າຊິໃຫ້ທາງພໍ່ເພິ່ນໄປດຳເນີນການເຮັດຫ້ອງນ້ຳນ້ອງປູນາໃຫ້ແລ້ວກ່ອນ ແລ້ວວ່າຕໍ່ໄປທາງໃດກໍຈັ່ງວ່າກັນເນາະ. ພໍດີເລື່ອງຫ້ອງນ້ຳ ທາງນ້ອງນ້ຳນີ້ແຫຼະບັດນີ້ເນາະ. ແຕ່ວ່າງົບບໍ່ພໍແລ້ວ ແຕ່ວ່າເຮົາຊິຖາມກ່ອນ ເຮົາຊິສັ່ງອຸປະກອນມາເອົາຕາມງົບທີ່ຜູ້ໃຫຍ່ເພິ່ນຊ່ອຍ ເພາະວ່າກັບພີ່ນ້ອງ FC ກໍເຫັນຫຼາຍເນາະ. ເອົາສິ່ງທີ່ຈຳເປັນກໍຄືເລື່ອງຫ້ອງນ້ຳ ເພາະວ່າທີມງານເຂົ້າມານີ້ ຄັນເຂົ້າຫ້ອງນ້ຳນີ້ບໍ່ໄດ້ມີແລ້ວພີ່ນ້ອງ ມີແຕ່ອອກໄປເຂົ້າບ້ານດົງເລີຍ. ແມ່ນ. ຄັນວ່າປວດທ້ອງ ຄັນວ່າບໍ່ໄຫວແທ້ກໍແມ່ນພຸ້ນລະຜູ້ ປ່າຜູ້ເນາະ. ເວົ້າແບບຄວາມຈິງໂລດແຫຼະນີ້ນະພີ່ນ້ອງເອີຍ. ເອົາເລື່ອງຫ້ອງນ້ຳບັດນີ້ເນາະ. ຫ້ອງນ້ຳນີ້ ຈັກຊິເອົາ ມີຢູ່ສອງຕົວຢ່າງເນາະ. ດຽວແນະນຳແລ້ວໃຫ້ພີ່ນ້ອງ FC ກໍເຫັນດີນຳ ຫຼືວ່າບໍ່ເຫັນດີນຳກໍຈັ່ງວ່າກັນ. ມີຢູ່ສອງແບບສອງຢ່າງ. ໜຶ່ງມານີ້ ຄືຕໍ່ກະເທີບລົງມາໝ່ອງນີ້ພີ່ນ້ອງເອີຍ ຢູ່ທາງເທິງນີ້ແຫຼະ. ຕໍ່ດຶງມານີ້ປະມານ 3 ແມັດເນາະ ດຶງມານີ້ປະມານ 3 ແມັດ. ເສົານີ້ກໍໃຊ້ຢູ່ປະມານສາມເສົາ ສາມເສົາແຫຼະ. ຫ້ອງໜຶ່ງນີ້ເຮົາເຮັດຫ້ອງນ້ຳເນາະ ເຮັດຫ້ອງນ້ຳຕົວນີ້ກໍໄດ້ນີ້ ຂຸດຢູ່ນີ້ເນາະ ນ້ຳມັນໄຫຼລົງໄປພຸ້ນພໍດີພີ່ນ້ອງເອີຍ. ອາດຈະເໝາະຢູ່ນີ້ເນາະ ທ່ານພີ່ຜູ້ເຊີງ. ບ່ອນອາບນ້ຳ ເຮືອນຄົວ ຕົວນັ້ນເປັນຫ້ອງຄົວ ກັ້ນໃສ່ເພດານ ຫຼືວ່າໃສ່ໄມ້ຫຍັງຕ່າງໆ ກໍຈັ່ງວ່າກັນເນາະ. ຕົວນີ້ນີ້ຕໍ່ກະເທີບອອກມານີ້ປະມານ 3 ແມັດ ເສົານີ້ກໍສາມຕົ້ນເນາະພໍ່ເນາະ. ແລ້ວກໍໃຊ້ໄມ້ພວກອັນນີ້ແຫຼະ ໄມ້ເສັ້ນໄມ້ຫຍັງ ຄືເຮົາເຮັດທົ່ວໄປຫັ້ນແຫຼະ. ຄັນຊິເວົ້າກໍຄ້າຍໆຄືເຂດທາງອັນນ້ອງ ທາງແມ່ຮ້າງມອນ ຢູ່ບ້ານອັນນັ້ນແຫຼະ ເວລານີ້ ບ້ານເວລານີ້ ຕໍ່ກະເທີບອອກມາຄືເຂດທາງລຸງເຮີມເຮັດໃຫ້ນະພີ່ນ້ອງ ແບບນັ້ນແຫຼະ. ຫ້ອງນີ້ນະຫ້ອງນ້ຳ ແລ້ວຂຸດຢູ່ນີ້ ແລ້ວນ້ຳມັນໄຫຼລົງໄປນີ້ເລີຍເນາະ. ຕອນນັ້ນກໍເຮັດເຮືອນຄົວ ເພາະວ່າໜຶ່ງມານີ້ຍຶດຕໍ່ກັບຕົວນີ້ແຫຼະ ເຮືອນມັນກໍຊິໄດ້ແໜ້ນອີກ ເຮືອນມັນກໍຊິໄດ້ແໜ້ນບາດນີ້ເນາະ. ເອົາ ອັນນີ້ຄືຕາມທີ່ບໍ່ຊຽງອອກຄວາມຄິດເຫັນພີ່ນ້ອງເນາະ. ບາດນີ້ມາຕໍ່ກັນບາດນີ້ ຕົວນີ້ພີ້ເນາະ ຈຸດເກົ່າແມ່ນບໍ່ເນາະ? ໂດຍ. ຈຸດເກົ່ານີ້ ໝ່ອງນີ້ ໝ່ອງຂຸດນີ້ເນາະ ກໍຊິມີຫ້ອງນ້ຳໝ່ອງນີ້ ບໍລິເວນນີ້ ຫ້ອງນ້ຳຂອງເຮົາ ຫ້ອງນ້ຳນີ້ ລາວຂຸດໄດ້ແຕ່ກີ້ນະເນາະ. ໂດຍ. ຂຸດເອົານັ້ນ ຂຸດໄວ້ຫັ້ນແຫຼະ ແຕ່ວ່າບໍ່ມີທໍ່ມີຫຍັງດອກ ແຕ່ວ່າຢາກມີຫ້ອງນ້ຳ. ບາດນີ້ປັບໜ້າດິນກໍເລີຍຖົມຢູ່ນີ້ ຖົມຢູ່ນີ້. ຖ້າເຮັດຢູ່ນີ້ບາດນີ້ ຖ້າເຮັດຢູ່ນີ້ເດີພໍ່ເດີ 3 ຄູນ 2 3 ຄູນ 2 ເຮືອນປູນາເນາະ. ແມ່ນ 3 ຄູນ 2 ສ່ຳເຮືອນນ້ອງປູນາ. ກໍ່ຂຶ້ນສາບໂບກ ແລ້ວກໍຕໍ່ກອກຕໍ່ຫຍັງ ບໍ່ໄດ້ກັ້ນອ່າງກັ້ນຫຍັງ ຊື້ກະຖາງມາໃສ່ ຕົວນີ້ກັບຂຶ້ນໂຄງຫຼັງຄາຫຍັງຫັ້ນແຫຼະເນາະ. ທໍ່ນີ້ກໍຊິໃຊ້ຢູ່ສີ່ກໍພໍ ເອົາສີ່ພໍ ສີ່ທໍ່ເນາະ. ແຕ່ວ່າຈຸດນີ້ນີ້ ຄືໜຶ່ງມານີ້ ເຮົາເຮັດຫ້ອງນ້ຳປຶບນີ້ ມັນກໍຊິຄ້າຍໆວ່າມັນຄືຂວາງແບບໜຶ່ງພໍ່ເນາະ. ແມ່ນ. ມັນບໍ່ໂລ່ງເນາະ ມັນໜ້າ ຄ້າຍໆວ່າມັນ ຄັນຊິເວົ້າໜ້າບ້ານ ຫຼືວ່າຂ້າງບ້ານນີ້ກໍຢາກໃຫ້ມັນໂລ່ງເລີຍໂຕນີ້ເນາະ ຫຼືວ່າອະນາຄົດຄັນລາວປຸກເຮືອນຢູ່ນີ້ກໍໄດ້ອີກຫຼັງໜຶ່ງເດ້ນີ້ ນີ້ນະ ນັ້ນແຫຼະພີ່ນ້ອງເອີຍ ເລີຍວ່າສອງມຸມນີ້ບັດນີ້ ແຕ່ວ່າມຸມໂຕນີ້ນີ້ກະແນ່ນອນເນາະ ກະຄ່າຈ້າງກະຊິອີກແນວໜຶ່ງ ແຕ່ວ່າມຸມພຸ້ນກະອີກແນວໜຶ່ງ ເພາະວ່າມຸມພຸ້ນນີ້ມັນມຸງຫຼັງຄາໃຫຍ່ ຊຸດໃຫຍ່ເລີຍ ແລ້ວກະເຮັດຫ້ອງນ້ຳກັບຫ້ອງຄົວຫັ້ນນະ. ອັນນີ້ຖາມກ່ອນ ຖາມຊ່າງກ່ອນ ແຕ່ວ່າເຮົາກະສັ່ງມາອຸປະກອນມາຕາມງົບຫັ້ນແຫຼະເນາະ ມີມາກະຈັ່ງຕໍ່ເຕີມຊ່ອຍກັນ ແຕ່ວ່າພີ່ນ້ອງວ່າເຫັນດີນຳ ກະພ້ອມດຳເນີນການໃສ່ໂຕນີ້ ຫຼືວ່າບໍ່ໂອເຄກະເຮັດໂຕນີ້ເນາະ. ເຮົາແນະນຳກ່ອນແຫຼະ ຖືເຮົາເຮັດວຽກເຮັດງານກໍໃຫ້ຄຳແນະນຳ ແລ້ວກໍປຶກສາກັນເບິ່ງ ເພາະວ່າແນວທາງ ເພາະເຮົາສ້າງໄປແລ້ວນີ້ ມັນແກ້ບໍ່ໄດ້ແລ້ວເນາະ. ໂອ້ ຂຶ້ນມາຕອນເວັນ ຕອນບ່າຍ 1 ໂມງກໍໄປເຮືອນນ້ອງໄຊ. ມື້ອື່ນບໍ່? ບໍ່ ມື້ເຊົ້າ ມື້ເວັນນີ້. ມື້ເຊົ້າ ອໍ ມື້ເວັນນີ້ເນາະ. ເຮົາກໍມາແຕ່ພຸ້ນ. ອໍ ສະແດງວ່າເຈົ້ານີ້ໄປຄຸຍວຽກກັບມັນຢູ່ ນວດຢູ່ພຸ້ນ ແບບດຽວເລີຍແຫຼະ ເກາະກະເທີບແບບນີ້ແຫຼະ. ແບບຄືເຮົາເວົ້ານີ້ບໍ່? ແມ່ນ ຫ້ອງໜຶ່ງເລີຍ. ເພິ່ນຄົວຫ້ອງໜຶ່ງ ແລ້ວຊິວ່າເຮັດຫ້ອງນ້ຳ ຫ້ອງນ້ຳ ມັນຊິເໝາະພໍດີ ແມ່ນ ວ່າເນາະ. ຢູ່ນ້ອງໄຊ ແລ້ວກໍມັນກໍຍຶດຢູ່ໃນໂຕໃນເຮືອນນີ້ ມັນຊິແໜ້ນອີກພີ່ນ້ອງເອີຍ. ຍັງລາຄານັ້ນກໍເວົ້າແລ້ວຢູ່ພຸ້ນ. ເພາະວ່າມັນລຸງນວດຖາມວ່າ ອ້າຍຊິເອົາເທົ່າໃດ? ແຕ່ວ່າ 11 ລ້ານ ແຕ່ວ່າ ຄ່າອັນເຮັດແລ້ວເບິດຫັ້ນບໍ່? ແລ້ວໝົດເລີຍ ແຕ່ວ່າລຸງນວດວ່າ ຫຼຸດບໍ່ໄດ້ບໍ່? 10 ລ້ານໄດ້ ເຮົາວ່າ ເຮົາເວົ້າຊ່ຳນັ້ນ ແຕ່ວ່າທີມງານເຮົາກໍໄປນຳກັນ ໃສ່ ຂ້ອຍກໍໃສ່ພວກນ້ອງຫັ້ນແຫຼະ ພວກນ້ອງກໍຄືເວົ້າແຫຼະ ແມ່ນ ມີງານມີຫຍັງກໍຕ້ອງໄດ້ດຶງ ຕ່າງເຮັດວຽກເຮັດງານເນາະ ແມ່ນ ເບິ່ງແຍງກັນ. ເຮົາເວົ້າຊ່ຳນັ້ນ ເຮົາກໍໃຫ້ຕໍ່ລອງກັນ ບໍ່ຍາກດອກ ເຮົາວ່າ. ແຕ່ຈັ່ງນັ້ນອ້າຍນ້ອງວ່າ ໂອ້ຍ ລູກນ້ອງວ່າ ເຈົ້າກໍເວົ້ານ້ອຍໂພດ ເຮົາເຮັດລຸກນັ້ນແຫຼະ. ອັນບ້ານນ້ອງໄຊນີ້ 10 ລ້ານເນາະ 10 ລ້ານນີ້ຄືທັງຂຸດທັງຫຍັງພ້ອມແລ້ວເບິດແມ່ນບໍ່? ແລ້ວ ຈົບເບິດເລີຍເນາະ. ເລື່ອງທໍ່ກໍຂຸດແລ້ວ ທໍ່ນັ້ນ. ແຕ່ວ່າອັນນັ້ນເຂົາເຈົ້າຂຸດແລ້ວອັນນັ້ນເນາະ. ແຕ່ວ່າຖ້າຄືໂຕນີ້ນີ້ເຮົາຂຸດເນາະ. ໄດ້ ເນາະ ຮະ ຫຼືວ່າໃຫ້ອັນ ຄັນວ່າອັນນັ້ນກໍໃຫ້ທາງຄອບຄົວຂຸດຊ່ອຍກັນເນາະ ຫຼືວ່າອັນນັ້ນ. ເຮືອນນ້ອງໄຊຫັ້ນທໍ່ເຂົາຂຸດໝົດແລ້ວ. ແຕ່ວ່າເຮືອນນ້ອງໄຊນີ້ເຂົາເຈົ້າຂຸດໃຫ້ແລ້ວອັນນັ້ນນະ. ແມ່ນ ຂຸດໝົດແລ້ວຕົວນັ້ນ. 10 ລ້ານ. ຖ້າວ່າຂຸດ ຊ່ວຍກັນເຈົ້າດົງ ອັນຂຸດນີ້ກໍເພີ່ມອີກເດ້ນີ້ກໍຕິ ບໍ່ ບໍ່ ຕ້ອງປຶກສາກັນໄດ້ ເຮັດນຳກັນຫຼາຍຄົນ. ເພາະວ່າເປັນຫົວໜ້າ ຫຼືວ່າເປັນທີມຢູ່ ກໍຕັດສິນໃຈບໍ່ໄດ້ອີກເດ້. ບໍ່ໄດ້. ຖ້າຄົນເຮັດນຳ ຖ້າເພິ່ນບໍ່ເຫັນດີນຳ ເຮົາກໍໄປນຳກັນບໍ່ໄດ້ອີກ. ແມ່ນແຫຼະ ຕົວນີ້ແຫຼະ. ມັນຍາກພີ່ນ້ອງເອີຍ ເພາະສະນັ້ນກໍເຮົາກໍຕ້ອງຖາມ ຖ້າວ່າເພິ່ນເຫັນດີນຳ ກໍຈັ່ງວ່າກັນ. ຄ້າຍໆວ່າເປັນທີມຫັ້ນແຫຼະເນາະ. ແມ່ນ ຄືວຽກງານການຫຍັງກໍແລ້ວແຕ່ ຖ້າຮ້ອງວ່າທີມນີ້ ຖ້າບໍ່ປຶກສາ ຖ້າບໍ່ພູດຄຸຍກັນນີ້ ຄືເພິ່ນຮ້ອງວ່າບໍ່ແມ່ນທີມ ຄືຄົນດຽວແລ້ວນະເນາະ. ມັນປຶກສາກັນ ຕ້ອງເຂົ້າໃຈກັນ ຈັ່ງຊິເຮັດນຳກັນໄດ້. ເອົາ ສາທຸ ຕົວນີ້ ຖາມເຂົາ ນ້ຳມັນ ບໍ່ໄດ້ ມຸດກອກເລີຍເລີຍ ອ້າຍ. ຖາມແລ້ວເນາະ ຄຸຍກັນນັ້ນແຫຼະ. ວ່າຕາມໆແບບໃດກ່ອນ ແບບນັ້ນ ເຂົ້າໃຈ. ຄັນເອົາງ່າຍໆຊະ ໂຊນໂຕນີ້ກ່ອນ ເອົາ ບາດນີ້ຄືເຮືອນນ້ອງໄຊຫັ້ນແຫຼະ ຄືຍັງບໍ່ທັນໄດ້ຂຸດ ເຮັດຫ້ອງນ້ຳຫ້ອງຄົວ ຂຶ້ນໂຄງຫຼັງຄາພ້ອມ ເຮັດແລ້ວເບິດຫັ້ນແຫຼະ. ແຕ່ວ່າແບບນີ້ນະ ປະນີ້ ສົມມຸດວ່າຫ້ອງນ້ຳນີ້ ມັນຈະລະນຳເວລາ ຢ່າງສົມມຸດວ່າ ເຈາະຖອນ ເຈາະຈະໂຄບ ຫຼືວ່າເຈົ້າຊິຂຸດ ເຈົ້າກໍວ່າລາຄາມາ ຫຼືວ່າບໍ່ຂຸດກໍ ເຮົາກໍຈຶ່ງຊິໃຫ້ຄອບຄົວເພິ່ນເຮັດຫັ້ນນະ. ຕາມກັນແຫຼະເນາະ. ພີ່ນ້ອງເຂົາເວົ້າວ່າເລື່ອງຂຸດນີ້ ທາງທີມງານຫາແຖວນີ້ແຫຼະ ໃຫ້ງານເຮືອນນີ້ ສະນັ້ນຫາຄົນອື່ນກໍໄດ້. ໂດຍ ໂດຍ ບໍ່ ນັ້ນແຫຼະ ມີແຕ່ນີ້ແຫຼະ ຄອບຄົວເພິ່ນນີ້ແຫຼະ ຊ່ອຍກັນເນາະ ເພາະວ່າລູກຊາຍລາວກໍຢູ່ນຳກັນຫຼາຍຄົນຢູ່ເດ້. ບໍ່ເລິກນະ ມີ ຂຸດຊ່ອຍກັນນັ້ນແຫຼະ. ສີ່ທໍ່ ສີ່ທໍ່ 2 ແມັດ 2 ແມັດ ຂຸດແມັດ ບໍ່ເລິກດອກ ຊ່ອຍກັນດຸມແປັບດຽວ. ມັນກໍມີແຕ່ວຽກງານອັນດຽວ ເຮົາດຸມຊ່ອຍກັນ. ເອົາເນາະ ວຽກງານໂຕນີ້ກໍເຮົາຄຸຍນຳ ກັນເນາະ. ແຕ່ວ່າລາຄານີ້ແມ່ນກໍຊິສ່ຳກັນກັບໂຕນັ້ນແຫຼະເນາະ 10 ລ້ານເນາະ. 3 ແມັດຄືກັນບໍ່? ອອກມາ ພໍດີແລ້ວ ເພາະວ່າດຶງມານີ້ສ່ວນຫຼາຍກໍມີແຕ່ 3 ແຫຼະ ແຕ່ 4 ມັນຍື່ນໂພດ ແມ່ນ ມັນກໍບໍ່ງາມ. ພໍດີແລ້ວນີ້ ຊຸດຫັ້ນເດີເນາະ ແລ້ວກະຂຸດທໍ່ຢູ່ໝ່ອງຂ້າງອັນລຸ່ມໝ່ອງອ້າຍລາວຢືນຫັ້ນ ກະນຳໄປພຸ້ນເລີຍ. ແຖວນີ້ກະປ່ອຍໂລ່ງເລີຍບັດນີ້ ເຮັດປຸກເຮືອນປຸກຫຍັງ ຫຼືວ່າເອົາໝ່ອງເຮັດຫຍັງກໍຕ່າງໆ ແຕ່ວ່າຖ້າມາເຮັດຫ້ອງນ້ຳກັ້ນບັດ ມັນບໍ່ມີບ່ອນເດີນອີກເດ້ ມັນເລີນ ມັນກໍເບິ່ງບໍ່ຄັກອີກເນາະ. ເຮັດຫ້ອງນ້ຳບ່ອນນີ້ ມັນຊິມີວຽກງານມື້ໜ້າ ງານດອງງານຫຍັງກໍເອົາຈະຕັ້ງເຕັນຕັ້ງຫຍັງອີກຢູ່ນີ້ ມັນຊິເກະກະອີກເນາະ. ເກະກະເດ້ ມັນເດີນມັນແຕກໝົດເລີຍ ຕ້ອງເຮັດຢູ່ນີ້ເລີຍ. ເໝາະສຸດນະຫັ້ນນະເນາະ. ເຊີນລະ ຕາລະ ເອົາເນາະ ໂຕນີ້ວຽກງານຄຸຍໂຕນີ້ພີ່ນ້ອງເອີຍ ໃນລາຄາກະເພິ່ນເອົານຳ ກໍໄປຕັດ 10 ລ້ານ. ບັດນີ້ໂຕນີ້ບັດນີ້ ອ້າຍ ເພາະເອົາໂຕນີ້ກ່ອນບັດນີ້ 3 ຄູນ 2 3 ຄູນ 2 ລາຄາດຽວກັນບໍ່ ກັບອັນນ້ອງປູນາບໍ່? ແມ່ນ ເຮັດທໍ່ໃຫ້ມັນຂຸດເປັນນັ້ນ ເພາະອັນນີ້ໃຫ້ເພິ່ນຂຸດເອງກໍໄດ້ນີ້ ມັນຖົມອັນນີ້ບໍ່ຍາກຫຼອກ ອັນນີ້ນະ ໃຫ້ເຂົາເຈົ້າສະຂຶ້ນມາກໍ ເພາະວ່າເຂົາເຈົ້າຂຸດໄດ້ຢູ່ນີ້ ແຄ່ເອົາດິນຖົມມັນຊື່ໆ. ອັນນີ້ແບບ 2 ຄູນ 3 ນີ້ ລາຄາມັນຈະກັບນ້ອງປູນາເລີຍ ຫ້ອງນ້ຳເດ້ ຫ້ອງນ້ຳໃນຕ່າງຫາກ ເອີ ໃນຕ່າງຫາກ ໃນຕ່າງຫາກ ລາຄາ 2 ຄູນ 3 ນີ້ ກໍຍັງດີເລີຍ ແບບວຽກສອງເດ້ ເຮົາຖາມເບິ່ງກ່ອນຫັ້ນນະ ຖາມໄດ້ໃຫ້ພີ່ນ້ອງເພິ່ນ ຮະ ແບບດຽວນັ້ນແຫຼະ ແບບດຽວກັນເນາະ ແບບດຽວເລີຍ. ໂດຍ ເອົາ ໂອເຄຊະພີ່ນ້ອງເອີຍເນາະ. ເອົາ ບັດນີ້ທໍ່ນີ້ໃສ່ສີ່ເອົາເນາະ ພໍດີງາມເນາະ ໃສ່ສີ່ ດິນບລັອກນີ້ ໂອ້ຍ ເວົ້າແລ້ວກໍດິນບລັອກຢູ່ເຂດນີ້ແຖວນີ້ນີ້ ເຮົາບໍ່ມີເນາະ ຍາກເລີຍພີ່ນ້ອງ ມາແຕ່ເມືອງແສນ ບ້ານກລຸບພຸ້ນ ແກ່ໃສ່ລົດມານີ້ກະ ດິນບລັອກແບບນີ້ມີແຕ່ຢູ່ນາບໍ່ກໍມີ ນາບໍ່ກໍໄກຊ້ຳບັດນີ້ເນາະ ເອົາໄປເມືອງແສນກໍໄດ້ ມັນເກືອບ 100 ກິໂລ ຢູ່ບ້ານດົງນີ້ບໍ່ມີແລ້ວ ຢູ່ບ້ານດົງມັນມີແຕ່ກ້ອນທີ່ວ່າ ເດ້ 12 ໂລເນາະ ເຮົາບໍ່ເອົາແບບນັ້ນພີ່ນ້ອງ ເປືອງງົບ ແລ້ວກໍມັນ ເຮົາບໍ່ໄດ້ຈຳເປັນຂະໜາດນັ້ນເນາະ ມັນເປືອງງົບກ້ອນລະ 8,000 ກີບພຸ້ນ 4 ລ້ານປາຍພຸ້ນເດ້ ເຖິງ 400 ກ້ອນກໍເນາະ. ເອົາເນາະ ກໍມີແຕ່ວ່າດິນບລັອກນີ້ເບິ່ງກ່ອນພີ່ນ້ອງ ຊິເອົາມາ 3 ຄູນ 2 ນີ້ 300 ກ້ອນບໍ່ ກໍພໍຢູ່ບໍ່? ບໍ່ໄດ້ຄັນເລີຍບໍ່? ທາງກາງບໍ່? ບໍ່ ເຮັດໂລ່ງເລີຍລະ ເຮັດໂລ່ງເລີຍ ຊື້ 300 ເພາະວ່າຄອບຄົວລາວໃຫຍ່ເດ້ ຫ້ອງດຽວເລີຍບໍ່? ຫ້ອງດຽວເລີຍ ເຮັດຫ້ອງດຽວເລີຍໂລດ ມີແຕ່ວ່າເຮົາກໍ່ເຮັດກອກເອົາ ແລ້ວກໍໃສ່ກະຖາງຕັ້ງເອົາແບບຊັ້ນ ໃຫ້ມັນໂລ່ງໄປເລີຍນະ ຄັນຈະເວົ້າກໍມັນຕັ້ງຄວາມສະອາດງ່າຍ ແມ່ນ ຈັ່ງໃດກໍໄດ້ນະ ຂໍໃຫ້ມີຫ້ອງນ້ຳໃຊ້ນະ ເຮົາບໍ່ໄດ້ເຮັດແບບວ່າສອງຫ້ອງສາມຫ້ອງປານນັ້ນຫຼອກ ມີບັກ 300 ກ້ອນເນາະ ພໍຢູ່ຫຼອກເນາະ ແລ້ວກະທໍ່ເນາະ ເປັນທໍ່ແຮ່ຊາຍນີ້ໜ້າຈະພໍຢູ່ຫຼອກເນາະ. ໂດຍ ເອົາຊະ ຕາມນັ້ນເດີສາພໍ່ເດີ ຂອບມຸກຂອບໃຈຫຼາຍໆເນາະ ພາກັນວຽກເລີຍກໍໄດ້ເນາະ. ເອົາ ໂອເຄ ບັດນີ້ພີ່ນ້ອງ ພູດຄຸຍວຽກງານໂຕນີ້ແລ້ວກໍຈົບ ແລ້ວກໍໃຫ້ພີ່ນ້ອງຕັດສິນໃຈ ແລ້ວກໍເບິ່ງນຳກັນເນາະ ເພາະວ່າບໍ່ຊຽງມີຢູ່ງົບ 6 ລ້ານກີບ ແລ້ວກໍຊິສັ່ງເຄື່ອງມາລົງມາໄວ້ຢູ່ນີ້ແຫຼະ ມີງົບມາກໍຈັ່ງວ່າໃຫ້ຊ່າງເພິ່ນມາເຮັດ ຫຼືວ່າຕອນນັ້ນ ຈັ່ງໃດກໍຈັ່ງວ່ານຳກັນ ບາດນີ້ພີ່ນ້ອງເນາະ. ເອົາ ມາ ດຽວອ້າຍຈັບກ້ອງກໍໄດ້ລະ ໃຫ້ທາງນ້ອງນ້ຳຈັບ ໂອ້ຍເນາະ. ເປັນຈັ່ງໃດອ້າຍ ຄຸຍວຽກງານແບບຊີ້ງົງຢູ່ບໍ່? ເຂົ້າໃຈຢູ່ບໍ່? ເຂົ້າໃຈຢູ່. ຮະ? ເຂົ້າໃຈຢູ່. ເຂົ້າໃຈຢູ່ບໍ່? ໂດຍ. ນຶກວ່າງົງເນາະ. ກໍຕາມນັ້ນແຫຼະ ຕາມທີ່ອ້າຍຄຸຍໃຫ້ແຫຼະເດີ. ໂດຍ. ຕາມທີ່ອ້າຍຄຸຍນະ ວຽກງານກໍຄືວ່າ ຖ້າຕໍ່ກະເທີບລົງມານີ້ ມັນກໍຊິເຮືອນກໍແໜ້ນ ແລ້ວກໍມັນຢູ່ໃນແນວດຽວທາງ ແນວທາງດຽວເລີຍນະ. ແຕ່ວ່າເຮົາປຸກຢ່າງນີ້ມັນກໍອີກແນວໜຶ່ງ ແຕ່ວ່າມັນກໍຂຶ້ນຢູ່ກັບເຫດກັບປັດໄຈເນາະ ມຸມມອງ ເງິນປັດໄຈເຮົານີ້ແຫຼະພີ່ນ້ອງເນາະ. ຢູ່ພຸ້ນມັນກະແໜ້ນໜາຖາວອນເລີຍ ແຕ່ວ່າຢູ່ນີ້ ມັນກໍອີກສ່ວນໜຶ່ງເນາະ ເຮັດຢູ່ນີ້ບັດຍາກຫ້ອງຄົວອີກແລ້ວບັດນີ້ ຫ້ອງຄົວກໍຕ້ອງເຮັດອີກແລ້ວບັດ ຊິເຮັດກິນຢູ່ໃສບັດນີ້ ໂດຍ ແມ່ນບໍ່ລະ? ແມ່ນ ມັນຍາກອີກແນວໜຶ່ງ ຄັນວ່າຫ້ອງຄົວລະເຮົາມີພຸ້ນ ເຮົາຍ່າງໄປກິນຢູ່ໃນຄົວພຸ້ນ ມັນກໍສະບາຍພີ່ນ້ອງເອີຍ ຫັ້ນແຫຼະເນາະ ຊ່າງເຮົາກໍເນາະ ລຸຍເຕັມທີ່ເລີຍ ເລັ່ງເຕັມທີ່ເລີຍ. ດຽວຄ່ຳມາແລ້ວ ໄດ້ 10 ໂມງເມືອພໍດີ 10 ໂມງ ປ້າ ຫາໂຄມມາໄຕ່ເລີຍນີ້ເນາະ ເອີ ມາຢາກໂບກຢ່າງນັ້ນເດ້ ມື້ອື່ນຊະບໍ່ຫຍັງ ຈັ່ງແລ່ນມາປິດຈອບ ຫັກຕົວໄດ້ຢູ່ດອກເນາະ ມາດອັນນີ້ຢູ່ດອກເນາະ ເອີ ແຫ້ງຈັກໜ້ອຍເນາະ. ໂອເຄເນາະ ນ້ອງນ້ຳ ດຽວໄປນັ່ງພຸ້ນກໍໄດ້ເນາະ ບໍ່ ບໍ່ສຽງກໍຊິເຂົ້າໄປບ້ານອາເດຍອີກໄດ້ນີ້ພີ່ນ້ອງເອີຍ ໄປເບິ່ງອັນນັ້ນອີກກ່ອນ ທາງນັ້ນກໍ ເພາະວ່າເຮົາໄດ້ຕິດຕາມ ນັ່ງລົງຂອນໄມ້ນີ້ກໍໄດ້ ອັນນີ້ກໍໄດ້ ເນາະ ເຈົ້າຂອງບ້ານເຮືອນຊານນີ້ແຫຼະພີ່ນ້ອງເອີຍເນາະ ເອົາ ດຽວທາງໝູ່ແຊງແຈ້ງເພີ່ມເລີຍກໍໄດ້ເນາະ ແຈ້ງກ່ອນ ແລ້ວກໍຈັ່ງລໍຮັບອຸປະກອນບັດນີ້ເນາະ ຕອນນີ້ເງິນນຳບໍ່ແຊງນີ້ມີຢູ່ 6 ລ້ານກີບເດີນ້ອງເດີ ໂດຍ ຕອນທີແລກມີຢູ່ 2 ລ້ານ ແລ້ວບັດນີ້ທາງພໍ່ສົມຫວັງນະ ເພິ່ນຝາກມາເພີ່ມອີກເປັນສີ່ເນາະ ເທົ່າກັບເປັນຫົກເດີ ໂດຍ ເງິນຈຳນວນນີ້ນະ ທາງພໍ່ເພິ່ນວ່າຢາກເລື່ອງຫ້ອງນ້ຳນີ້ແຫຼະເນາະ ໂດຍ ໃນນັ້ນກໍເງິນຈຳນວນນີ້ ບໍ່ແຊງຊິຊື້ເຄື່ອງຂອງໂຕນີ້ມາມອບໃຫ້ເຈົ້າ ແລ້ວກໍຄ່າຄົງຄ່າສ້າງຫຍັງບໍ່ມີ ກໍໄປຕາມເຫດການນັ້ນແຫຼະເນາະ ມີກໍຈັ່ງເຮັດ ບໍ່ມີກໍບໍ່ເຮັດ ພີ່ນ້ອງເອີຍ ເອົາເນາະ ຖືວ່າເປັນເລື່ອງດີ ມີແຕ່ວ່າໃຫ້ທາງນ້ອງຫັ້ນແຫຼະເດີ ຝາກນົບມືຂອບມົກຂອບໃຈທາງພໍ່ສົມຫວັງ ແລ້ວກໍແມ່ເພັນປະພາຄືເກົ່າ ໂດຍ ນັ້ນລະເດີ. ຂອບໃຈທັງແມ່ທັງພໍ່ນຳເດີ ທີ່ຊົດຊ່ອຍນ້ອງນ້ຳ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ ແລະ ຂອບໃຈທັງບ່າວສຽງນຳເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ໂດຍ ເອົາ ອັນນັ້ນເດີ ບັດນີ້ເນາະ ຕິດຕາມນຳກັນ ມື້ອື່ນພຸ້ນແຫຼະບັດນີ້ ເອົາ ມີແຕ່ວ່າບໍ່ແຊງຊິເດີນທາງກ່ອນບັດນີ້ເດີ ໂດຍ ໄປຫາທາງປະຕູອາລົມດີກ່ອນ ອາເດຍພຸ້ນແຫຼະພີ່ນ້ອງເອີຍເນາະ ມັນຊິຄ່ຳມືດເນາະ ເອົາ ສະບາຍດີນ້ອງເດີ ສະບາຍດີ. ເອົານັ້ນລະ ຊ່າງກໍໃຫ້ເພິ່ນແຫຼະພີ່ນ້ອງເອີຍ ສຸມຢູ່ເນາະ ຈັ່ງນັ້ນກໍແລ້ວດອກເນາະ ເອົາ ໂອເຄເນາະພີ່ນ້ອງເນາະ ພູດຄຸຍວຽກງານນຳກັນເນາະ ແນວທາງເນາະ ເບິ່ງນຳກັນນີ້ແຫຼະພີ່ນ້ອງເອີຍ ພີ່ນ້ອງເຫັນດີມຸມໜຶ່ງ ຫຼືວ່າມຸມສອງ ຈັ່ງໃດກະເບິ່ງນຳກັນເນາະພີ່ນ້ອງເນາະ ມື້ນີ້ມາແຈ້ງເພີ່ມເຕີມນຳກັນ ແລ້ວກະຈັ່ງລໍຮັບລໍຊົມຕິດຕາມເບິ່ງນຳກັນອີກ ເລື່ອງຫ້ອງນ້ຳຫ້ອງໃນເນາະ ນີ້ກະວັນທີ 5 ມື້ຂຶ້ນບ້ານຂຶ້ນຊານທາງນ້ອງນ້ຳເນາະ ໃກ້ຊິມາຮອດມາເຖິງ ພົບເຈີກັນອີກເນາະພີ່ນ້ອງເນາະ ເອົາ ມີແຕ່ວ່າບໍ່ສຽງລາພໍ່ແມ່ພີ່ນ້ອງໄປກ່ອນເດີພີ່ນ້ອງເດີເນາະ ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ແລ້ວກໍທາງຜູ້ໃຫຍ່ຫຼາຍໆເນາະ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີພີ່ນ້ອງເດີເນາະ ບາຍບາຍພີ່ນ້ອງ ສະບາຍດີ.